ຄວາມຊ່ວຍເຫຼືອກັນເດີພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານເນາະ. ມື້ນີ້ກໍເຂົ້າມາຫາຄອບຄົວນ້ອງເຕີຍຄືເກົ່າພີ່ນ້ອງເອີຍ. ນີ້ແຫຼະ ບ່ອນຢູ່ບ່ອນເຊົາເພິ່ນກໍດີ ນ້ຳໃນກໍບໍ່ມີ ນ້ຳກໍບໍ່ມີ ເຮືອນກໍບໍ່ມີ ຈັກແມ່ນອີ່ຫຍັງກໍບໍ່ມີເນາະ. ມີແຕ່ລູກ ບໍ່ມີຫຍັງເປັນຂອງຕົວເອງ ນອກຈາກລູກເບາະ ກັບຜົວບໍ ວ່າ ນີ້ແຫຼະບ່ອນຢູ່ບ່ອນນອນພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະ ແຕ່ວ່າຍັງບໍ່ມີການຊ່ວຍເຫຼືອເຂົ້າມາເດີ ແບບນີ້ເນາະ ໃຫ້ອອກມານັ່ງຢູ່ນອກ ເພາະວ່າຖ້ານັ່ງຢູ່ໃນແລ້ວເຮົາຈະຢາກຂາດແດດ ເຮົານະ. ເອີ ເອົາທາງຍາວ ເອີ ທາງຍາວໄປ ວາງຍາວ ເອີ ຊິເຈົ້າມານັ່ງ ນີ້ເດ້ພີ່ນ້ອງເອີຍ ເບິ່ງໄດ້ໝາ ໝາກໍພໍໝາ ໂອ້ຍ ບາງຄົນກໍໂຟກັສໝາຫັ້ນແຫຼະ ເພິ່ນສົງສານໝາ ອ່ະ ສະບາຍດີ ເອີ ຈັກອີ່ຫຍັງກໍລືມ ມື້ນີ້ໄດ້ມາເຈີ ທັງຜົວທັງເມຍ ທັງຜົວທັງເມຍ ໂອ້ຍ ໝາກໍດີ ນີ້ແຫຼະ ພີ່ນ້ອງເອີຍ ເກືອເຂົ້າເກືອນ້ຳມັນຢູ່ບໍ່ FC ນີ້ ສົງສານໝາ ຫຼາຍຄົນກໍວ່າ ທຸກແຕ່ນ້ອຍແລ້ວ ເອົາຜົວແຕ່ນ້ອຍ ເພິ່ນວ່າ ບາງຄອມເມັນ ບາງ FC ໂອ້ຍ ອັນນີ້ກໍບໍ່ຈັກແນວຊິວ່າແຫຼະພີ່ນ້ອງເອີຍ ເຮັດແນວໃດ ຮອດມື້ຮອດຍາມມັນແຫຼະເນາະ ຄົນເຮົາ ຍາມໃຜຍາມມັນ ກໍມື້ນີ້ກໍຊິມາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເອີ ປ່ອຍມັນນອນຫັ້ນແຫຼະ ໂອ້ຍ FC ໃຈຂວາມໃຈຫາຍແບບ ໂອ້ຍ ຈັກວ່າ ເກືອເຂົ້າມັນຢູ່ບໍ່? ເກືອເປັນພະຍາດ ເປັນພະຍາດ ເອີ ຂີ້ເຫື່ອນ ເອີ ບໍ່ແມ່ນແຕ່ຂີ້ເຫື່ອນນີ້ ພະຍາດໃນທ້ອງກໍມີນີ້ ໝາໂຕນີ້ ອັນນັ້ນ ປົກກະຕິເຂົ້າມັນບໍ່ກິນ ໂອ້ຍ ຕ້ອງຈານໃຫ້ຂອງກິນບໍ່ຈັກ ມັນຈັ່ງຊິກິນ ເກືອເຂົ້າ ຈານເຂົ້າລະລະບໍ່? ໂດຍ ເອົາມາແຕ່ໃສນີ້? ແມ່ມັນຢູ່ໃສ? ແມ່ມັນເອົາໃນບ້ານນັ້ນ ໂອ້ ຂໍນຳໃນບ້ານ ເອີ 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 ນີ້ຂໍໄປເອົາ ອີຫຍັງນະ ໄຕນະ ແມງກະສາບໄຕບ່ານະ ໃນແຂນເສື້ອນ້ອງນະ ອັນນີ້ໃນແຂນເສື້ອ ໂອ້ຍ ເຈົ້າຊິເອົາມາໄດ້ບໍ່? ໂອ້ຍ ເປັນຫຍັງຊິມາບໍ່ໄດ້ເດ້. ມີຜີສັງແດ່? ປາກະປ໋ອງກັບຊີ້ນ ເອີ ເອີ ເອົາມາ ມື້ນີ້ກໍຈະມາເປັນສະພານບຸນໃຫ້ຜູ້ໃຫຍ່ໃຈດີໃຈບຸນເພິ່ນຄືເກົ່າພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນທີ່ເຂົ້າມາເບິ່ງມາຊົມກໍທີ່ຕິດຕາມບ່າວລາວກໍໜ້າຊິຮູ້ ໜ້າຊິຮູ້ຈັກເນາະ ເອື້ອຍສົມສະໄໝພີ່ນ້ອງເອີຍເນາະ ແລ້ວກໍອ້າຍວິຊາ ທີ່ເຄີຍໃຫ້ບ່າວລາວເປັນສະພານບຸນໃຫ້ ອັນເພິ່ນເຄີຍຊ່ວຍເຫຼືອຄອບຄົວນາງແດງເຂົ້າມາຫັ້ນແຫຼະ. ໂອ້ ເພິ່ນຊ່ອຍຄອບຄົວນາງແດງເຂົ້າມາກໍເບິດຫຼາຍ ເບິດຫຼາຍເດ້ພີ່ນ້ອງ ມັນເບິດເປັນພັນພຸ້ນ ພັນຫຼຽນນະເນາະ. ແລ້ວກໍລ່າສຸດນີ້ກໍໃຫ້ບ່າວລາວມາເປັນສະພານບຸນໃຫ້ ເພາະວ່າສົງສານນ້ອງເຕີນເນາະ ຢາກໃຫ້ນ້ອງເຕີນເພິ່ນມີບ່ອນຢູ່ບ່ອນເຊົາທີ່ວ່າໝັ້ນຄົງ ແລະກໍໜາແໜ້ນກວ່ານີ້ ທີ່ມັນແຂງແຮງກວ່ານີ້ ເພິ່ນວ່າ. ອັນນີ້ບັດຢູ່ໃນຕຽງ ສຳວ່າຕຽງເນາະ ອັນນີ້ເນາະ ໂດຍ ເປັນຕຽງພີ່ນ້ອງເອີຍ. ສອງຄົນນີ້ອາຍຸກໍໄລ່ເລ່ຍກັນນັ້ນແຫຼະ ຜົວເມຍຄູ່ນີ້ ຜົວນະຊື່ມິກເນາະ ເມຍຊື່ເຕີນ. ເຄີຍມີລູກນຳກັນແລ້ວຜູ້ໜຶ່ງ ແຕ່ວ່າເສຍເນາະ ໂດຍ ເອີ ແຕ່ວ່າເສຍ. ສ່ວນວ່າລູກນ້ອງເຕີນນີ້ເປັນລູກກັບຜົວຄົນກ່ອນເນາະ ໂດຍ ຍັງເນາະຄົນນັ້ນເນາະ ຍັງ ເອີ ບັດເອົາກັບນ້ອງມິກບັດເສຍພີ່ນ້ອງເອີຍ. ແລ້ວກໍຄົນໃນທ້ອງນີ້ກໍຮູ້ແລ້ວບໍ່ວ່າເປັນເພດຍິງຫຼືເພດຊາຍ? ບໍ່ໄດ້ໄປເອໂກເນາະ ໂດຍ ເອີ ຍັງບໍ່ຮູ້ ກໍຂໍໃຫ້ນ້ອງເພິ່ນແຂງແຮງສົມບູນເນາະ ອອກມາແຂງແຮງ ອັນນ່າ ລ້ຽງງ່າຍໃຫຍ່ໄວ. ຄົນກັບໝາກໍພໍໆປານກັນພີ່ນ້ອງເອີຍ. ຊຸມເຈົ້າກໍຮູ້ວ່າບໍ່ມີເນາະ ຫາກຍັງຢາກລ້ຽງໝາລ້ຽງແມວ ໂດຍ ພໍດີມັນລຳບາກໄປນຳກັນອີກ ກໍຈັກແນວຊິວ່າເນາະ. ຮູ້ຢູ່ເຈົ້າຂອງນີ້ທຸກຍາກປາກໝໍ້ ຫາກຍັງຢາກລ້ຽງໝາ ພີ່ນ້ອງເບິ່ງດູສະພາບໝາ ຊອມບີ້. ລ່າສຸດນີ້ເອື້ອຍສົມສະໄໝ ພີ່ນ້ອງເອີຍ ຝາກເງິນມາເປັນການຊ່ວຍເຫຼືອທາງນ້ອງເຕີນນີ້ 100 ເນາະ 100 ຫຼຽນນັ້ນແຫຼະ ໃຫ້ຊື້ຂອງເຂົ້າມາໃຫ້ຈຳນວນໜຶ່ງ ແລ້ວກະທີ່ເຫຼືອກະເອົາເງິນໄວ້ໃຫ້ເພິ່ນວ່າ. ຜົວເມຍນີ້ ເວລາໄປຫັ້ນໄປນີ້ນະ ເຄີຍໄປນຳກັນຢູ່ບໍ່? ແບບໄປຫາຢູ່ຫາກິນນະ ໄປນຳກັນຢູ່ບໍ່? ໄປເນາະ. ໂດຍ. ນຶກວ່າຜົວໄປທາງເມຍໄປທາງນັ້ນນີ້. ຄືສົມມຸດຜົວໄປຫາຂຽດແບບນີ້ ຄືມື້ນະ ຜົວໄປຫາປາ ເມຍໄປຫາຂຽດແບບນີ້ນະ ແບບແຍກທາງກັນໄປ ໄປຄົນລະທາງນີ້ ບໍ່ໄດ້ໄປນຳກັນ. ໄປແຕ່ ບາດໄປກໍໄປບໍ່? ໂດຍ. ຢ້ານມັນໄກເຈາະເຂົ້າ. ເງິນຫຍັງບາດ? ໂອ້ ຊຸ ບຸນລົ້ນທັບເລີຍນີ້. ເອີ. ມັນຊິໄດ້ກິນຊີ້ນຫັ້ນແຫຼະນະ. ເອີ ມັນຢາກ. ເອີ ມັນຊິໄດ້ກິນຊີ້ນເດີ. ໄຂ່ ນົມບຳລຸງຄົນທ້ອງ. ນົມບຳລຸງ. ນົມອັນນີ້ແພງເດີ. ພີ້ເອົາມາໄວ້ພີ້ ພີ້ທາງນີ້. ເອີ ຕູດມາໄຂ່ ຕູດມາພີ້. ເອີ. ນົມແອນມັມ. ບ່ອນນັ້ນເຮົາວາງຂອງມັນກໍຊິ ເປັນຂຸມ ເປັນຂຸມເປັນບໍ່ແດ່ຈັກໜ້ອຍພີ່ນ້ອງເອີຍ. ເຫັນເບິດບໍ່? ນ້ຳປາ ແປ້ງນົວ. ອັນນີ້ຂະໜົມ ຂະໜົມວ່າຢາກກິນຂະໜົມ. ເອີ ແຖມຂະໜົມມາໃຫ້ອີກ. ເອົາ ຄົນທ້ອງວ່າຢາກກິນຂະໜົມ. ນ້ຳມັນ ທອດ ເອົາໄວ້ໃສ່. ໂທລະສັບກໍຊິບໍ່ໄດ້ຍິນ. ເປັນແນວໃດ? ມີຄວາມຮູ້ສຶກແນວໃດ? ຫຶ? ທັງຜົວທັງເມຍມີຄວາມຮູ້ສຶກແນວໃດ? ດີໃຈ. ດີໃຈບໍ່? ໂດຍ. ຄິດວ່າຊິໄດ້ແບບນີ້ຢູ່ບໍ່? ບໍ່ເຄີຍ ບໍ່ເຄີຍຄິດເລີຍ. ບໍ່ເຄີຍ. ບໍ່ເຄີຍຄິດເລີຍວ່າຊິຕົກມາເປັນຂອງເຈົ້າຂອງມື້ນີ້ເນາະ ຊິໄດ້ຮັບແບບນີ້ເນາະ. ອັນນົມນີ້ ໃຫ້ແຕ່ເມຍຫັ້ນແຫຼະກິນ. ອໍ ໂຕຫວງອີກເພິ່ນນະກະເດ ທຳມະດາ ຫວງ ມັນກະຫວງຂອງມັນນີ້ແຫຼະພີ່ນ້ອງນະກະເດ. ເບິ່ງເພິ່ນດີກວ່າ. ໂອ້ ຂີ້ຕາປຽກໜ້ອຍນີ້. ສະພາບ ໂອ້ ເປັນຕາຢ້ານບໍ່ລອດແລ້ວ. ບໍ່ ຄັນແບບວ່າ ຄັນມີເຮົາຮັກສາມັນ ມັນກະຊິເຊົາຢູ່. ເຊົາ ແຕ່ຕ້ອງຊື້ຢາມາສັກ. ຄັນປົວມັນຮັກສາມັນຊິເຊົາ. ຢາຄືຈະຊື້ມາສັກ. ອັນນີ້ຖືກຢາເຂັມໜຶ່ງກະຢ້ານແຫ້ງຢູ່ແຜ. ຂີ້ເຫືອນ ຂີ້ເຫືອນເຕັມກະໂຕ ບ້ານເຮົາເອີ້ນຂີ້ເຫືອນ. ແມ່ນ ຄືໝາໃນເຮືອນກະບ່າວລາວຊື້ຢາມາສັກ. ຜູ້ວ່າເບິ່ງຂຶ້ນກັບເຂົາ. ອັນນີ້ແຫຼະພີ່ນ້ອງເອີຍເນາະ ເປັນການຊ່ວຍເຫຼືອ ຢຽວຢາໄປຫຼາຍເດືອນເຕີບໄດ໋ນີ້ ເບື້ອງຕົ້ນຈາກຜູ້ໃຫຍ່ໃຈດີໃຈບຸນເພິ່ນ. ຊີ້ນແຫ້ງ ຍອມກິນເດີ ໝອຍກິນຄາບດຽວໄດ໋. ຊີ້ນແຫ້ງ ປາກະປ໋ອງ ໄຂ່ ນ້ຳມັນ ນ້ຳປາ ນົມ. ທອດເປັນຢູ່ຕິໄຂ່? ທອດແຫຼະ. ທອດເປັນບໍ່? ເປັນ. ເອີ ຄັນມີກໍເປັນ ບໍ່ມີເປັນຄືຫຍັງ. ໄມ່ມີກໍເປັນຄືກັນເນາະ. ໂດຍ. ດີໃຈບໍ່? ດີໃຈແຫຼະ. ຄືນ້ອງເຕີດນີ້ບາງທີກໍຊິບໍ່ເຂົ້າໃຈຄຳຖາມ ແຕ່ວ່າຜົວນີ້ໜ້າຊິຟັງຮູ້ເລື່ອງກວ່າເມຍຢູ່ພີ່ນ້ອງເອີຍ. ແມ່ນບໍ່? ຜົວຂອງນ້ອງນີ້. ຊີ້ນໝູກໍກິນໄດ້ຕິ? ບໍ່ໄດ້ມີໃຜກະລຳຫຍັງຕິນີ້ ຜົວເມຍນະ? ໄດ້ ໄດ້ເບິດເນາະ. ໂດຍ. ເອີ. ແຕ່ວ່ານົມນະໃຫ້ແຕ່ເມຍກິນເດີ ຜົວບໍ່ຕ້ອງກິນນຳເມຍເດີ. ແມ່ນ. ເພາະມັນເປັນນົມບຳລຸງຄົນທ້ອງ ບຳລຸງລູກຢູ່ໃນທ້ອງນຳ. ບຳລຸງເດັກນ້ອຍຫັ້ນແຫຼະ. ບຳລຸງເດັກນ້ອຍ. ກິນມື້ລະຂວດເນາະ. ນົມແອນມັນ ແອນມັມ ແພັກລະ 45 ພັນຫັ້ນແຫຼະ. ແພງເນາະ. ແພງ. ຈັກຂວດ ສີ່ຂວດ 45 ພັນ ຕົກຂວດລະ 10 ກວ່າພັນ ກ່ອງໜຶ່ງນະ. ນົມອັນນີ້ລະແພງສຸດນະ. ແຕ່ວ່າຂະໜົມນີ້ກິນໄດ້ທັງຜົວທັງເມຍຫັ້ນແຫຼະ ກິນນຳກັນຊິໄດ້ມີເຫື່ອມີແຮງ. ຍົກເວັ້ນແຕ່ນົມຢ່າງດຽວໃຫ້ເມຍກິນ. ກິນມື້ລະຂວດເນາະ ຖ້າກິນຫຼາຍຂວດມັນຊິເບິດກ່ອນເດ້ຈ້ະ. ແມ່ນ ກິນມື້ລະກ່ອງກໍພໍເດີ. ໂດຍ. ກິນຍາມກ່ອນນະ ກ່ອນນອນກໍໄດ້ ຍາມມື້ແລງ. ກໍຝາກຜູ້ຫຼັກຜູ້ໃຫຍ່ເດີ FC ເນາະ ຖ້າເກີດໃຜພໍມີກຳລັງຊັບ ພີ່ນ້ອງເອີຍເນາະ ພຽງພໍ ທາງບ່າວລາວກໍວ່າຈະເຮັດກະຕູບກະຕ໊ອບໃຫ້ເຂົາ ໃຫ້ມັນດີກວ່າເກົ່າ ໃຫ້ມັນໜາແໜ້ນກວ່າເກົ່າຫັ້ນນະ. ເສົາຈັກເທົ່າໃດ ໄປເຮັດກະຕ໊ອບກໍສີ່ຕົ້ນ. ສີ່ຕົ້ນ ຫຼືຫົກຕົ້ນ ກໍແລ້ວແຕ່ ອັນນີ້ ບໍ່ແມ່ນບໍ່ ຄັນກະຕ໊ອບນະສີ່ແລ້ວ. ແມ່ນ ອີງຕາມ ອັນນີ້ກໍດີເນາະ ສັດທາ. ຄັນວ່າສ່ຳເຮືອນນັ້ນ ສາວພອນວິໄລນີ້ ໂອ້ ໂຕນີ້ເບິດຫຼາຍພີ່ນ້ອງເອີຍ. 50,000 60,000. ເບິດຫຼາຍ ລະດັບ 4-5 ໝື່ນບາດໂຕນີ້ ເບິດປານນັ້ນໄດ໋ນ້ອງມິກ 40,000 50,000 ບາດພຸ້ນເດ້ ລວມທັງຄ່າສ້າງຄ່າຫຍັງນຳ. ຖ້າຄ່າສ້າງເອົາແພງ ແຮງແພງຂຶ້ນອີກ. ສ້າງເອີ້ນແພງແຮງແພງ. ສ້າງເອີ້ນແພງກັບເພິ່ນແພງ. ຄ່າສ້າງນະ 12 ພັນເນາະ. ແມ່ນ. ຄ່າສ້າງເຮັດເຮືອນນາງພອນວິໄລເພິ່ນ. ຍັງບໍ່ເບິດເທົ່ານີ້ເດີ ຍັງຊິມີເງິນໃຫ້ອີກເດີ. ຍັງຊິມີເງິນໃຫ້ອີກ. ຖາມຕົງໆ ຜົວເມຍນີ້ມີເງິນເກັບກັນເທົ່າໃດນີ້? ບໍ່ໃຫ້ເວົ້າອັນໂຕທີ່ບ່າວລາວໃຫ້ລ່າສຸດ. ໃຫ້ເວົ້າ ກ່ອນໜ້ານີ້ ທີ່ເກັບກັນໄວ້ນະ ຜົວກັບເມຍນະມີເງິນເກັບເທົ່າໃດ? 50 ພັນ. 50 ພັນ. ເບິດຕົນເບິດໂຕໄດ໋. 50 ພັນ ຂາຍເຫຼັກ. ຂາຍສີອັນກັບເອົາແດງຫັ້ນເດ້ ຕອນນັ້ນເຂົາລັກເອົາໄວ້ຢູ່ນີ້. ອໍ ຂາຍລະ 2 ໂລ ຕອນນັ້ນເຂົາວ່າເຂົາປະໄວ້. ຂາຍຂີ້ຊີນະ ປັນກັນບໍ່? ໂດຍ ເບົາແດງ. ໄປຫາຈັກມື້ໄດ້ອັນຄົນລະ 50? ສີ່ມື້ຫ້າມື້. ສີ່ມື້ຫ້າມື້ໄດ້ຄົນລະ 50. ໂດຍ. 50 ພັນກີບເດີ ພີ່ລູກເນາະ ມັນກໍຊິອຶດແດ່ເດ້ນີ້ເນາະ. ມັນອຶດຢູ່ບໍ່ນ້ອງມິກ? ພໍມີຢູ່ບໍ່ຂີ້ຊີ ຫຼືວ່າແນວໃດ? ບໍ່ມີແລ້ວ ເຂົາເອົາຫຼາຍ. ອໍ ຄົນຫາຫຼາຍບໍ່? ໂດຍ. ໂອ້ ໄປນີ້ຂຶ້ນບໍ່? ຂຶ້ນເອົາເລີຍ. ໃຜເປັນຄົນຂຶ້ນ? ເຮົານີ້ແຫຼະ. ໂອ້ ນ້ອງແດງກໍຂຶ້ນຄືກັນບໍ່? ໂດຍ. ອໍ ຕ່າງຄົນຕ່າງຂຶ້ນ. ໂດຍ. ສອງ ສີ່ ຫົກ ແປດ ເງິນນີ້ເອົາຢູ່ບໍ່? ຊິພາກັນເອົາຢູ່ບໍ່ເງິນ ຫຼືເອົາແຕ່ຂອງລະພໍບໍ່? ນີ້ເດ້ ຊື້ອັນນີ້ມາມຸງໃໝ່ນີ້. ຊື້ອັນຜ້າອັນແຜ່ນອັນນີ້ນະ ມາມຸງໃໝ່. ອັນນີ້ເວົ້າຈອກເຂົາ ແຊວຈອກເຂົາຊື່ໆດອກພີ່ນ້ອງເອີຍ ພໍໄດ້ຮູ້ວະ. ສອງ ສີ່ ຫົກ ແປດ 10 ເງິນອີກ 1 ລ້ານ ພີ່ນ້ອງເອີຍ. ຂອງກິນຂອງໃຊ້ພ້ອມ. ຂອງກິນຂອງໃຊ້ອີກຕ່າງຫາກ ພ້ອມເງິນອີກ. ພ້ອມເງິນໜຶ່ງກ້ອນ. ພ້ອມເງິນສົດອີກໜຶ່ງກ້ອນ ໄວ້ໃຫ້ພວກນ້ອງເພິ່ນ ແນວໃດ ຕັ້ງຕົນຕັ້ງໂຕ ແລ້ວກະບໍ່ແມ່ນຕັ້ງຕົນຕັ້ງໂຕດອກ ເອົາໄວ້ໃຊ້ຈ່າຍໃນຄອບຄົວຫັ້ນແຫຼະ ເພາະວ່າເງິນລ້ານໜຶ່ງນີ້ ໂອ້ຍ ມັນຊິໄປຕັ້ງໂຕໄດ້ຢູ່ບໍ່? ຈັກແລ້ວເນາະ ສຳລັບເຂົາເນາະ. ໂອ້ຍ ຂະໜາດເນາະ. ເຮົາຊິຖາມ ເງິນລ້ານໜຶ່ງຈະໄປເຮັດຫຍັງ? ໄວ້ ອັນດັບແລກ ເອົາໄວ້ໃຫ້ເມຍຢ້ານຄອດລູກ. ຢ້ານເມຍຄອດລູກ. ໂດຍ. ຄິດວ່າເງິນລ້ານໜຶ່ງນີ້ ນ້ອງມິກ ຈັກມື້ຈັ່ງຊິຫາໄດ້ເງິນລ້ານໜຶ່ງ? ບໍ່ໄດ້. ບໍ່ໄດ້. ໂດຍ. ມີແຕ່ບໍ່ໄດ້ຢ່າງດຽວໂລດເນາະ. ໂດຍ. ນ້ອງເຕີດເດ? ຫາບໍ່ໄດ້ຄືກັນ. ບໍ່ໄດ້ຄືກັນ. ໂດຍ. ຄິດວ່າບໍ່ໄດ້ໂລດແມ່ນບໍ່? ໂດຍ ບໍ່ໄດ້ຄືກັນ. ເປັນແນວໃດເຂົາຈັ່ງຄິດແນວນັ້ນເນາະ ເຂົາແບບ ໂອ້ຍ ສີ່ມື້ຫາໄດ້ 50 ພັນ ໄປຫາຂີ້ສີ ເຂົາບໍ່ມີຊ່ອງທາງທີ່ຈະຫາບໍ່ ຫຼືວ່າບໍ່ມີການມີງານທີ່ຊິເຮັດ ຫຼືວ່າບໍ່ມີຄວາມ ເຂົາຮຽກວ່າຕັ້ງໃຈບໍ່ ບໍ່ມີຄວາມ ໝັ້ນໃຈບໍ່? ໝັ້ນໃຈໃນຕົວເອງ ວ່າຫາບໍ່ໄດ້ ວ່າຫາບໍ່ໄດ້ເລີຍ ແລ້ວກະສອງມານີ້ບວກກັບບໍ່ມີແນວຊິເຮັດຊິທຳ ບໍ່ມີການມີງານເຮັດແບບນີ້ບໍ່? ເພາະເງິນລ້ານໜຶ່ງນີ້ມັນຫຼາຍເດ້ພີ່ນ້ອງເອີຍ ກວ່າຊິຫາໄດ້ ເບິ່ງຕິ ກໍຄິດໄປຫາອັນຂຽດຫັ້ນນະ ເບິດມື້ໄດ້ 10 ພັນກີບ ໄປຫາຂຽດສອງມື້ໄດ້ແຕ່ 20 ພັນ ມື້ລະ 10 ພັນກີບເນາະ ຄິດເອົາສ່ຳນັ້ນແຫຼະ ເອົາ ເອົາໃຫ້ຊຸມເຈົ້າ ຂອບໃຈຫຼາຍໆ ເດີ ຢູ່ດີມີແຮງ ໂດຍ ເອົາ ຈັບເອົາ ລ່ຳໃຫ້ລວຍ ມັນລ່ຳມັນລວຍ ນັບເບິ່ງດູ ໃບຫຍັງ? ໃບຫຍັງນ້ອງມິກ? ໃບແສນ ໃບແສນເນາະ ຮອດບໍ່ 10 ໃບ? ໂດຍ ເມຍກໍຮູ້ຢູ່ເງິນນະ ອ່ານອອກຢູ່ບໍ່? ເມຍກໍຮູ້ຄືກັນ ໜັງສືເຮົາໄດ້ ເອົາ ເມຍບໍ່ຮູ້ເງິນບໍ່ດຽວນີ້? ເຮົາຮູ້ແຫຼະ ຮູ້ຢູ່ບໍ່? ໜັງສືເຮົາບໍ່ໄດ້ຮູ້ ເຮົາໄດ້ຮຽນ ໜັງສືບໍ່ໄດ້ຮຽນ ໂດຍ ແຕ່ເງິນນີ້ຮູ້ ຮູ້ ເອົາ ບັດເງິນບັດຮູ້ ອັດສະລິຍະ ກໍຊິຮູ້ແບບວ່າເຂົາບອກເດ້ວ່ານີ້ ໃບນີ້ ໃບນັ້ນ ກໍຊິຈຳເອົາ ເຂົາບອກເຮົາຮູ້ ບໍ່ໄດ້ອອກ ເຮົາໄດ້ຮູ້ ຖືເອົາເບິ່ງ ຊິໃຫ້ຈັບເງິນ ນີ້ຈັບນະນີ້ເດີ ທັງຜົວທັງເມຍ ຫັນຫົວຂຶ້ນ ອ່ະ ຈັບຄົນລະສົ້ນ ເມຍຈັບສົ້ນ ແລ້ວກໍຫຼຽວເບິ່ງກ້ອງ ໝາກະເລີ່ມມາດົມມາຫອມແລ້ວ ໝານີ້ກະ ໂອເຄ ເກັບບາດນີ້ ເກັບ ໃຫ້ເມຍເກັບກໍເກັບ ເກັບໄວ້ດີໆເດີ ໃສ່ຖົງໃສ່ຫຍັງໄວ້ ເງິນແຮ່ງດີຢູ່ ນີ້ຖົງ ຊິໄປຫາຟືນນະ ຊິໄປຫາຢູ່ໃສເກາະ? ນີ້ແຖວໂຄກ ເປັນຫຍັງເສື້ອນະ ຄືວ່າໄປຮອຍມີດຮອຍຫຍັງປາດແທ້ນະ? ເສື້ອຂາດ ຮອຍມີດ ບໍ່ ຄືຖືກຂອງມີຄົມຫັ້ນນະ ມີດຕັດບໍ່ ຫຼືກັນໄກ ຫຼືວ່າພ້າບໍ່? ໂອ້ຍ ມັນຂາດ ມັນເປື່ອຍ ມັນເບິດສະພາບ ໂດຍ ບໍ່ແມ່ນບໍ່? ຫາ ເຈົ້າກໍເບິ່ງນີ້ ໂອ້ຍ ຂີ້ແຮ່ກໍໄປເບິດເລີຍ ອັນນີ້ຫຼືວ່າຖືວ່າສົ່ງຕໍ່ຄວາມສຸກ ພີ່ນ້ອງເອີຍເນາະ ມອບຄວາມສຸກໃຫ້ຄອບຄົວທີ່ເຂົາທຸກຍາກ ທີ່ເຂົາລຳບາກ ບາງຄົນກໍວ່າ ໂອ້ຍ ມີອີ່ຫຼີບໍ່ວ່າຊັ້ນ ອັນນີ້ທຸກຍາກອີ່ຫຼີບໍ່ ຍັງມີຢູ່ບໍ່ວ່າຊັ້ນ ໂອ້ຍ ມີໄດ໋ພີ່ນ້ອງເອີຍ ຫຼາຍໂພດ ຢູ່ລາວເຮົານີ້ມີເດີ ເພາະວ່າເຂົາບໍ່ມີຊ່ອງທາງທຳມາຫາກິນ ຄອບຄົວທີ່ທຸກຍາກນີ້ມີຢູ່ລາວ ຍັງມີຫຼາຍ ບ່ອນບໍ່ມີແບບ ບ່ອນເຂົາບໍ່ມີແບບວ່າວຽກເຮັດງານທຳຫັ້ນນະ ມັນກໍເລີຍເຮັດໃຫ້ຄອບຄົວນີ້ບໍ່ມີການປ່ຽນແປງ ບໍ່ມີການພັດທະນາຫັ້ນນະ ມີແຕ່ຢູ່ໄປຕາມມີຕາມເກີດ ຫາກິນໄປວັນໆ ຫາມື້ເຊົ້າ ກິນມື້ເຊົ້າ ກິນມື້ແລງບໍ່? ກໍດຽວຫາມື້ເຊົ້າກິນມື້ແລງ ຄັນມັນໄດ້ຫຼາຍຈັ່ງໄດ້ກິນມື້ແລງ ກິນເບິດແລ້ວບໍ່ ປີ້ງປານະ? ຍັງ ເອົາໄວ້ກິນແລງບໍ່? ໂດຍ ຊິໄດ້ຈັກມື້ນີ້ ປາກະປ໋ອງນີ້? ຫຼາຍມື້ແລ້ວ 2-3 ເດືອນ ອັນນີ້ ນີ້ບ່າວລາວຊິນະ ເຄີຍໄດ້ກິນຢູ່ບໍ່ ປາກະປ໋ອງນີ້? ບໍ່ເຄີຍ ໂດຍ ຄິດວ່າຊິກິນເປັນບໍ່? ກິນເປັນ ບໍ່ເຄີຍກິນ ເອົາ ຢ້ານວ່າແບບ ບໍ່ເຄີຍກິນ ໃຫ້ກິນໃຫ້ແຊບ ບໍ່ ເຮົາແບບວ່າບໍ່ມັກແບບລົດຊາດ ມັນຄືເປັນແນວນີ້ ຫຍັງປະມານນີ້ ຊິຄືເຮົາມັນໄປຢູ່ໄທແລ້ວກິນເຂົ້າເຈົ້ານີ້ບໍ່? ແມ່ນ ຄືເຮົາໄປຢູ່ໄທແລ້ວກິນເຂົ້າ ກິນຂອງໄທ ເຈົ້າຕຳອິດນັ້ນແຫຼະ ໂອ້ຍ ອັນນີ້ຄືກັນ ແຕ່ຕຳອິດຕຳບໍ່ນີ້ ບ່າວລາວຄືກັນ ກິນບໍ່ໄດ້ ກິນບໍ່ແລ້ວໄດ໋ ມັນຄາວ ແບບວ່າປາກະປ໋ອງຫັ້ນນະ ມັນຢາກຄາວແນວນີ້ນະ ຄືຄູ່ມື້ນີ້ກິນໄດ້ ເພາະເຂົາໄປເຮັດ ຍຳປາກະປ໋ອງ. ມັນມີເຮັດໄດ້ຫຼາຍຢ່າງ ຕົ້ມຍຳກໍໄດ້ ໃສ່ ແລ້ວກໍບີບໝາກນາວໃສ່ ແບບນີ້ ຫົວຫອມ ອີ່ຫຍັງລົງໃນນີ້ ຫົວຊຽງໄຄໃສ່ ມັນເຮັດໄດ້ຫຼາຍຢ່າງ. ຕົ້ມຍຳກໍໄດ້ ຕົ້ມຍຳປາກະປ໋ອງກໍໄດ້ ກິນກັບເຂົ້າເຈົ້າ ກິນກັບເຂົ້າເຈົ້າ ເຂົ້າໜຽວກໍໄດ້. ອັນນີ້ກໍບາງຄົນກໍແກະຝາມາເທໃສ່ຖ້ວຍເຂົ້າໜຽວ ຖ້ວຍຈ້ຳ ກໍແລ້ວໄປອີກ ພີ່ນ້ອງເອີຍ. ແຕ່ຂ້ອຍນີ້ຕ້ອງບີບໝາກນາວໃສ່ ຂ້ອຍຈັ່ງຊິອັນນັ້ນ ແບບຖ້າກິນແບບທົ່ວໆ ມັນຈະຄາວ. ຄົນບໍ່ມີນະ ກິນອີ່ຫຍັງກໍແຊບເບິດ. ໂດຍ. ແມ່ນບໍ່ນ້ອງເຕີນ? ໂດຍ. ກໍດີໃຈເນາະ ທີ່ວ່າໄດ້ເປັນສ່ວນໜຶ່ງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນມື້ນີ້ ເປັນສະພານບຸນໃຫ້ເພິ່ນ ກໍໃຫ້ທາງຜູ້ໃຫຍ່ໃຈດີເນາະ ທັງເອື້ອຍສົມສະໄໝ ແລະ ອ້າຍວິຊາເນາະ ຄອບຄົວເພິ່ນ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ເພິ່ນລ່ຳເພິ່ນລວຍເດີເນາະ ຢ່າເຈັບຢ່າຈົນ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນ. ບາດນີ້ກໍຊິໃຫ້ທາງ ຊຸມເຈົ້າ ສອງຜົວເມຍເນາະ ແມ່ນ ຂອບຄຸນຜູ້ໃຫຍ່ເພິ່ນ ຂອບຄຸນ ຫຼືວ່າຂອບມົກຂອບໃຈທາງຜູ້ໃຫຍ່ໃຈດີໃຈບຸນເພິ່ນເດີ. ໄດ້ຕິ ເວົ້າເປັນຕິ? ໂດຍ. ອ່ະ ຍົກມືຂຶ້ນ ທັງຜົວທັງເມຍ. ໃຫ້ລ່ຳໃຫ້ລວຍ ໃຫ້ໝັ້ນຍືນ ຜູ້ໃຫຍ່ເດີ ໃຫ້ໝັ້ນຍືນ ນີ້ ກວ່ານີ້ຕໍ່ໄປ. ນີ້ໃຫ້ເວົ້າແນວນີ້ ໂດຍ ຂອບຄຸນ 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 ເອື້ອຍສະໄໝ ເອື້ອຍສະໄໝ ອ້າຍວິຊາ ອ້າຍວິຊາ. ເວົ້າໄປບາດນີ້. ຂອບຄຸນເອື້ອຍສະໄໝ ຂອບຄຸນ ເອື້ອຍສະໄໝ. ບໍ່ ຕັ້ງໃຈ ຕັ້ງໃຈ. ອ້າຍວິຊາ ອ້າຍວິຊາ. ແມ່ນ ແລ້ວກໍເວົ້າຕໍ່ໄປອີກວ່າ ອວຍພອນໃຫ້ເພິ່ນນະນະ ໃຫ້ເພິ່ນຢູ່ດີມີແຮງນະ ກໍເວົ້າໄປ. ເອົາ ເວົ້າໄປ ໃຫ້ເພິ່ນຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເນາະ ຢ່າເຈັບຢ່າຈົນເດີ ວ່າ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ໃຫ້ອາຍຸໝັ້ນຍືນ. ແມ່ນ ຢ່າເຈັບຢ່າຈົນ ຢ່າຂັດສົນເງິນໃຊ້. ສາທຸ. ແລ້ວກໍອວຍພອນໃຫ້ສະພານບຸນນຳ ໃຫ້ລ່ຳໃຫ້ລວຍເດີ ບ່າວລາວ ບ່າວລາວ ພາເພີນ ພາເພີນ ສາທຸ. ແລ້ວກໍແມ່ນ້ອງລຸງ ແມ່ນ້ອງລຸງ. ຢ່າລືມຕົວນີ້ເດີ ເຮົາຕ້ອງອວຍພອນໃຫ້ສະພານບຸນ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນນຳເນາະ. ໂດຍ. ນະ ຕາມນັ້ນແຫຼະ. ຄືວ່າແລ້ວຍັງບໍ່ນັ້ນເນາະ ຍັງອັນນັ້ນ ຍັງອາຍຢູ່. ແມ່ນ ຄ່ອຍເປັນຄ່ອຍໄປ ແຕ່ກໍໃຫ້ຈຳເດີ. ໂດຍ. ຂອບຄຸນນີ້ແຫຼະ ຂອບຄຸນຜູ້ໃຫຍ່ເພິ່ນ. ແມ່ນ ສິ່ງສຳຄັນຄືໃຫ້ຈຳຄຳວ່າຂອບໃຈ ຂອບຄຸນຫັ້ນແຫຼະ ຕົວນີ້ບໍ່ໃຫ້ລືມ. ຄືໃຫ້ເຈົ້າຕັ້ງໃຈບໍ່ໃຫ້ຫົວ ເວລາຂອບຄຸນ. ຄືເຮົາໄດ້ຂອງມານີ້ນະ ເພິ່ນໃຫ້ສິ່ງຂອງເຮົາມາ ເຮົາບໍ່ມີຫຍັງຕອບແທນເພິ່ນແມ່ນບໍ່? ໂດຍ. ນອກຈາກຄຳຂອບໃຈ ແລ້ວກໍຂອບຄຸນເພິ່ນເທົ່ານັ້ນ. ໂດຍ. ແລ້ວກໍທຳຕາມຈຸດປະສົງຂອງເພິ່ນຫັ້ນນະ. ໂອເຄ ເອົາ ສະບາຍດີບາດນີ້. ສະບາຍດີ ສະບາຍດີ.